ເຮົາມາເບິ່ງຂໍ້ນີ້. ຄຳຖາມບອກວ່າ ກະລຸນາເລືອກສິ່ງທີ່ມັນມັດສີ່ອັນເນາະ. ມັດແປວ່າຖືກເນາະ, ສີ່ອັນແປວ່າບໍ່. ເລືອກຂໍ້ທີ່ມັນບໍ່ຖືກ. 설명 ອະທິບາຍເນາະ. ເລືອກຂໍ້ທີ່ມັນອະທິບາຍບໍ່ຖືກ. ຂໍ້ທີໜຶ່ງເນາະ, ມາເຈີຂໍ້ສອບແບບນີ້ ໃຫ້ໄປເບິ່ງຕົວເລືອກເນາະ, ໄປອ່ານຕົວເລືອກທີໜຶ່ງ ແລ້ວໄປຊອກເບິ່ງຢູ່ໃນເນື້ອໃນເນາະ, ມັນຖືກແທ້ບໍ່ ມັນຜິດເນາະ. ມາເຈີຂໍ້ສອບແບບນີ້ ໃຫ້ອ່ານຕົວເລືອກກ່ອນເນາະ, ຢ່າອ່ານເນື້ອໃນທີ່ຢູ່ໃນນີ້ກ່ອນເດັດຂາດເນາະ. ຂໍ້ທີໜຶ່ງເວົ້າວ່າ 제1산 음식은 칼국수입니다. 싼 음식 ເນາະ, 음식 ອາຫານ, 싼 ມາຈາກ 싸다 ແປວ່າຖືກເນາະ, ອາຫານທີ່ຖືກ 제일 ທີ່ສຸດ. ອາຫານທີ່ຖືກທີ່ສຸດແມ່ນ 칼국수. ເຮົາໄປເບິ່ງ 칼국수 3000 ວອນ. ມັນຖືກກວ່າໝູ່ບໍ່? ມັນຖືກກວ່າໝູ່ເນາະ. ດັ່ງນັ້ນຂໍ້ນີ້ກົງກັບເນື້ອໃນເນາະ, ຂໍ້ນີ້ຜິດ. ຢ່າລືມເນາະ, ຄຳຖາມເວົ້າວ່າຂໍ້ໃດເນາະ ແມ່ນຂໍ້ທີ່ອະທິບາຍບໍ່ຖືກເນາະ. ເຂົາໃຫ້ເຮົາເລືອກຂໍ້ທີ່ມັນບໍ່ຖືກ. ດັ່ງນັ້ນຂໍ້ທີໜຶ່ງມັນຖືກກັບເນື້ອໃນເນາະ, ຈຶ່ງບໍ່ເປັນຄຳຕອບເທື່ອ. ຂໍ້ທີສອງ ເຮົາເຫັນຄຳວ່າ 보다 ສະແດງວ່າມີການປຽບທຽບເນາະ. ຄຳທີ່ຢູ່ທາງໜ້າ 보다 ເນາະ, 된장찌개 ມັນຈະຖືກປຽບທຽບ. ເຂົາເອົາຫຍັງ? ເຂົາເອົາ 순두부, 순두부. ເຂົາເວົ້າວ່າ 순두부 ນີ້ 비쌉니다 ເນາະ, 비쌉니다 ມາຈາກ 비싸다. ແພງເນາະ, ລາຄາແພງ. 순두부 ແພງກວ່າ 된장찌개. 순두부 ແພງກວ່າ 된장찌개. ເຮົາມາເບິ່ງ 순두부 4000, 된장찌개, 된장찌개 4000. ດັ່ງນັ້ນລາຄາມັນ 4000 ເທົ່າກັນເນາະ, ເທົ່າກັນ ສ່ຳກັນ. ດັ່ງນັ້ນບໍ່ມີຕົວໃດແພງກວ່າຕົວໃດ. ຂໍ້ນີ້ຈຶ່ງຜິດເນາະ, ຈຶ່ງຜິດກັບເນື້ອໃນ ແລະ ເປັນຄຳຕອບເນາະ. ເມື່ອມັນຜິດ ມັນກໍເປັນຄຳຕອບຂອງຂໍ້ນີ້. ແຕ່ເຮົາມາເຊັກເບິ່ງຂໍ້ສາມ ຂໍ້ສີ່. ຂໍ້ທີສາມເວົ້າວ່າ ສຳລັບ 해문탕 ເນາະ, 해문탕 ນີ້ ຕ້ອງເນາະ, ຄຳວ່າ 야 ມາຈາກໄວຍາກອນຕ້ອງເນາະ. 시켜, 시켜 ມາຈາກ 시키다 ເນາະ, 시키다, 시켜요. ຕ້ອງສັ່ງເນາະ, 시키다 ແປວ່າສັ່ງ, ຕ້ອງສັ່ງສອງຄົນເນາະ, 2인분. ສຳລັບເມນູ 해문탕 ຕ້ອງສັ່ງສອງຄົນ. ເຮົາມາເບິ່ງ ຕ້ອງ ໂຕນີ້ເນາະ, 해문탕 ຢູ່ໃນວົງເລັບນີ້ແຫຼະເນາະ, ສອງຄົນ, ຕ້ອງສັ່ງສອງຄົນເນາະ, ເຂົາຈຶ່ງເຮັດໃຫ້ 12000 ວອນ. ດັ່ງນັ້ນຂໍ້ນີ້ກໍກົງກັບເນື້ອໃນເນາະ, ຈຶ່ງຜິດ. ຂໍ້ທີສີ່ ເຂົາເວົ້າວ່າ 이 식당에서 ເນາະ, ຢູ່ຮ້ານອາຫານໂຕນີ້ 팔지 않 ເນາະ, 팔 ແປວ່າຂາຍ, 지 않 ໄວຍາກອນບໍ່ເນາະ, ບໍ່ຂາຍ 불고기. ຮ້ານອາຫານໂຕນີ້ເຂົາບໍ່ຂາຍ 불고기. ເຮົາໄປເບິ່ງລາຍການຢູ່ໃນເມນູ ລາຍການອາຫານນີ້ເນາະ, ເຮົາບໍ່ສັງເກດເຫັນມີເມນູ 불고기 ເລີຍ. ດັ່ງນັ້ນ ຂໍ້ນີ້ຖືກຕ້ອງເນາະ, ຖືກກັບເນື້ອໃນ ແລະ ເປັນຄຳຕອບທີ່ຜິດເນາະ. ຮ້ານອາຫານນີ້ບໍ່ຂາຍ 불고기. ຖືກຕ້ອງເນາະ, ບໍ່ຂາຍ 불고기. ດັ່ງນັ້ນມີພຽງແຕ່ຂໍ້ທີສອງເນາະ ທີ່ຜິດເນາະ, ທີ່ອະທິບາຍຜິດຈາກເນື້ອໃນ ແລະ ເປັນຄຳຕອບຂອງຂໍ້ນີ້ເນາະ, ຄຳຕອບເປັນຂໍ້ທີສອງເນາະ, ຄຳຕອບເປັນຂໍ້ທີສອງ. ຕໍ່ມາເນາະ, ໂຕນີ້ເຂົາເວົ້າວ່າ ແມ່ນຫຍັງເນາະ ທີ່ເຮົາບໍ່ສາມາດຮັບຮູ້ເນາະ, 수 없 ເນາະ, ໄວຍາກອນ ບໍ່ສາມາດ, 알 ມາຈາກ 알다 알다 알아요. ແມ່ນຫຍັງທີ່ເຮົາບໍ່ສາມາດຮູ້ຈາກໂຄສະນາໂຕນີ້ເນາະ? 이 광고ເນາະ, 광고ໂຄສະນາ. ອັນໃດແດ່ເນາະທີ່ເຮົາບໍ່ຮູ້? ເຮົາມາເບິ່ງຕົວເລືອກທີໜຶ່ງ ເວົ້າວ່າ 여행 기간, 기간ກໍຄືໄລຍະເວລາເນາະ. ໄລຍະເວລາຂອງ 여행, 여행ຄືການທ່ອງທ່ຽວເນາະ, ໄລຍະເວລາຂອງການທ່ຽວ. ມີບໍ່? ມີເນາະ, ຢູ່ບ່ອນນີ້ ເຂົາໄປທ່ຽວ 3 ຄືນ 4 ວັນເນາະ, 3박 4일ເນາະ, 3 ຄືນ 4 ວັນ. ດັ່ງນັ້ນຂໍ້ນີ້ມີ ຈຶ່ງຜິດເນາະ. ເຮົາຮູ້ເດ້ເນາະ, ຢ່າລືມເນາະ ຄຳຖາມເຂົາວ່າແມ່ນຫຍັງແດ່ເນາະທີ່ເຮົາບໍ່ສາມາດຮັບຮູ້ເນາະ, ເຮົາບໍ່ຮັບຮູ້ ເຮົາບໍ່ຮູ້ເນາະ ທີ່ວ່າມັນບໍ່ກ່ຽວຂ້ອງກັບເນື້ອໃນນີ້ເນາະ. ເຂົ້າໃຈງ່າຍໆແນວນັ້ນ. ຂໍ້ທີສອງເວົ້າວ່າ 물어볼 곳, 곳ຄືທີ່ເນາະ, ທີ່. 물어볼ມາຈາກ 물어보다, ມາຈາກ 물어보다 ແປວ່າການສອບຖາມເນາະ, ການຖາມ. ສຳລັບທີ່ສອບຖາມເດ ເຮົາສາມາດຖາມຫຍັງ? ນີ້ເນາະ ເບີໂທເດເນາະ, ທີ່ສອບຖາມ. ເຂົາກໍຂຽນຢູ່ນີ້ເນາະ, 문의ເນາະ, 문의 ທີ່ສອບຖາມ. ດັ່ງນັ້ນມີເນາະ ທີ່ສອບຖາມ, ມີເບີໂທ, ມີເວັບໄຊເນາະ. ຂໍ້ນີ້ກໍມີຢູ່ໃນເນື້ອໃນ, ຂໍ້ນີ້ເຮົາຮູ້ເນາະ, ເຮົາຮູ້, ດັ່ງນັ້ນຜິດ. 여행 가격ເນາະ, ຂໍ້ທີສາມ, 가격ຄືລາຄາ, ລາຄາທ່ຽວເນາະ. ເຂົາມີເນາະ, ລາຄາທ່ຽວກໍຄື 300,000 ວອນ. ດັ່ງນັ້ນຂໍ້ນີ້ກໍມີ ຈຶ່ງຜິດ. ຂໍ້ທີສີ່ ກົດ ສະຖານທີ່ ສະຖານທີ່ຢູ່ເນາະ, ສະຖານທີ່ຢູ່ຂອງບໍລິສັດເນາະ, ສະຖານທີ່ຢູ່ຂອງບໍລິສັດບໍ່ມີເນາະ, ສະຖານທີ່ຢູ່ຂອງບໍລິສັດເນາະ, ບໍ່ໄດ້ບອກວ່າຢູ່ໃສເນາະ. 제주 여행사ເນາະ, 제주 여행사 ອັນນີ້ຄືບໍລິສັດເນາະ, ຄືບໍລິສັດ 제주 여행사ເນາະ. ແຕ່ຂໍ້ທີສີ່ເວົ້າວ່າທີ່ຢູ່ເນາະ, ທີ່ຢູ່ຂອງບໍລິສັດ ເຂົາບໍ່ໄດ້ບອກເນາະວ່າບໍລິສັດນີ້ຢູ່ບ່ອນໃດເນາະ, ຢູ່ບ້ານເມືອງບ້ານໃດເນາະ, ເຂົາບໍ່ໄດ້ບອກ ບໍ່ໄດ້ລະບຸເນາະ, ຈຶ່ງບໍ່ຮູ້ເນາະ, ບໍ່ຮູ້ ຈຶ່ງເປັນຄຳຕອບເນາະ. ຄຳຖາມເວົ້າວ່າຂໍ້ໃດທີ່ເຮົາບໍ່ຮູ້ເນາະ. ຂໍ້ທີໜຶ່ງ ໄລຍະເວລາທ່ຽວເຮົາຮູ້, ຂໍ້ທີສອງ ທີ່ສອບຖາມເນາະ ເຮົາຮູ້ເນາະ ມີເບີໂທ ເວັບໄຊ, ຂໍ້ທີສາມ ລາຄາເນາະ ລາຄາໄປທ່ຽວເນາະ 300,000 ວອນ ເຮົາກໍຮູ້, ມີພຽງແຕ່ຂໍ້ທີສີ່ທີ່ເຮົາບໍ່ຮູ້. ຕໍ່ມາຂໍ້ນີ້ ຄຳຖາມເຊັ່ນດຽວກັນເນາະ, ກະລຸນາເລືອກສິ່ງທີ່ 수업 ບໍ່ສາມາດ 알 ເນາະ, ບໍ່ສາມາດຮັບຮູ້ເນາະ, 알 수업. ອັນໃດແດ່ທີ່ເຮົາບໍ່ຮູ້ ມັນກໍເປັນຄຳຕອບເນາະ, ຂໍ້ໃດທີ່ເຮົາບໍ່ຮູ້ ມັນເປັນຄຳຕອບ. ຂໍ້ທີໜຶ່ງເວົ້າວ່າ 서운대학교에서 가깝습니다. 가깝습니다 ມາຈາກ 가깝다 ເນາະ, 가깝다 ທີ່ແປວ່າໃກ້. ຢູ່ໃກ້ 서운대학교 ຢູ່ໃກ້ມະຫາໄລໂຊອຸນ. ເຮົາໄປສັງເກດບ່ອນໃດ? ສັງເກດບ່ອນນີ້ເນາະ, ເຂົາຂຽນຢູ່ນີ້ເນາະ, 서운대학교에서 걸어서 ເນາະ, 걸어 ມາຈາກ 걷다 ເນາະ, ມາຈາກ 걷다 ທີ່ແປວ່າຍ່າງເນາະ, 걷다 ຜັນໄປເປັນ 걸어요 ເນາະ, ຈຶ່ງເປັນ 걸어서 ເນາະ, ຍ່າງໄປ 5 ນາທີເນາະ, 5분. ດັ່ງນັ້ນເມື່ອເຮົາຍ່າງໄປໄດ້ເນາະ, ຍ່າງໄປມະຫາໄລໄດ້ ສະແດງວ່າມັນຢູ່ໃກ້ເນາະ, ມັນຢູ່ໃກ້. ຂໍ້ນີ້ກໍກົງກັບເນື້ອໃນເນາະ, ເຮົາຮູ້ເນາະ, ຂໍ້ນີ້ເຮົາຮູ້ ຜິດ. ຂໍ້ທີສອງເວົ້າວ່າ 한 달 ເນາະ, ໜຶ່ງເດືອນ. ຕ້ອງຈ່າຍເນາະ ແນ່ ຢ່າ ຢ່າ ແປວ່າຕ້ອງເນາະ ແນ່ ແປວ່າຈ່າຍ ຕ້ອງຈ່າຍ 40 ម៉ານວອນ ຕ້ອງຈ່າຍ 400,000 ວອນ. ເຮົາໄປເບິ່ງບ່ອນນີ້ເນາະ 한 달 40 ម៉ານວອນ. ດັ່ງນັ້ນຂໍ້ນີ້ເຮົາກໍຮູ້ ຈຶ່ງຜິດ. ຂໍ້ທີສາມເວົ້າວ່າ 점심은 하숙집에서 주지 않. 점심 ເນາະ ຕອນທ່ຽງ ເຂົ້າທ່ຽງເນາະ ເຂົ້າທ່ຽງ. 주 ແປວ່າໃຫ້ເນາະ 주다 지않 ຄືໄວຍາກອນບໍ່ ດັ່ງນັ້ນບໍ່ໃຫ້ເນາະ 하숙집 ກໍຄື 집 ເນາະ ເຮືອນເນາະ 하숙집 ກໍຄືເປັນຫ້ອງເນາະ ເປັນຫ້ອງທີ່ຢູ່ໃນອາພາດເມັນເນາະ ເປັນຫ້ອງໜຶ່ງທີ່ວ່າມັນຄົບຊຸດລັກສະນະເຮືອນເລີຍເນາະ ມີຕູ້ເຢັນ ມີຄົບເຄື່ອງຢູ່ໃນຫັ້ນເນາະ ເຂົາເອີ້ນໂຕນັ້ນວ່າ 하숙집 ເນາະ. ລັກສະນະບ້ານພັກ ແຕ່ວ່າມັນເປັນຄົບເຄື່ອງເນາະ ມັນຢູ່ແບບຍາວນານເນາະ ຄົນຢູ່ອາພາດເມັນແບບຍາວນານເນາະ 하숙집 ໂຕນັ້ນເນາະ. ເຂົາເວົ້າວ່າ ສຳລັບ 하숙집 ເນາະ ບ້ານພັກໂຕນີ້ນີ້ ເຂົາບໍ່ໃຫ້ເຂົ້າທ່ຽງເນາະ ເຂົາບໍ່ໃຫ້ 점심. ເຮົາໄປສັງເກດບ່ອນໃດ? ໄປສັງເກດບ່ອນນີ້ເນາະ 식사 식사 ນີ້ເຂົາລ້ຽງແຕ່ 아침 ແລ້ວກະ 저녁 ມີແຕ່ 아침 ແລ້ວກະ 저녁 ບໍ່ມີ 점심. ດັ່ງນັ້ນຂໍ້ນີ້ກໍກົງກັບເນື້ອໃນເນາະ ກົງກັບເນື້ອໃນ ຈຶ່ງຜິດ. ຂໍ້ທີສີ່ເວົ້າວ່າ 방을 다른 사람과 함께 사용 함께 사용 사용 ນຳໃຊ້ເນາະ ນຳໃຊ້ 방 ແປວ່າຫ້ອງ 사용 ນຳໃຊ້ ນຳໃຊ້ຫ້ອງ 함께 ຮ່ວມກັນເນາະ ຮ່ວມກັນກັບ 다른 사람 ເນາະ ຄົນອື່ນ 다른 사람 ນຳໃຊ້ຫ້ອງຮ່ວມກັນກັບຄົນອື່ນ. ເຮົາມາເບິ່ງເນື້ອໃນ ບໍ່ມີເນາະ ບໍ່ເຫັນຢູ່ໃນບລັອກນີ້. ດັ່ງນັ້ນ ເມື່ອເຮົາບໍ່ເຫັນ ເຮົາບໍ່ສາມາດຮັບຮູ້ເນາະ ຈຶ່ງເປັນຄຳຕອບເນາະ ຄຳຕອບເປັນຂໍ້ທີສີ່ເນາະ. ເຂົາໃຫ້ເຮົາເລືອກຂໍ້ທີ່ເຮົາບໍ່ຮູ້ ກໍຄືຂໍ້ທີສີ່ເນາະ ເຮົາບໍ່ຮູ້. ຂໍ້ທີໜຶ່ງ ເຂົາວ່າຢູ່ໄກເນາະ ຢູ່ໄກ 서울대학교 ມັນຢູ່ໄກເນາະ ເຮົາຮູ້. ຂໍ້ທີສອງເນາະ ເຂົາວ່າຕ້ອງຈ່າຍ 1 ເດືອນຕ້ອງຈ່າຍ 400,000 ວອນເນາະ ເຮົາກໍຮູ້. ຂໍ້ທີສາມ ເຂົາວ່າເຂົາບໍ່ລ້ຽງເຂົ້າສວຍເນາະ ບໍ່ລ້ຽງ 점심 ກະຖືກຕ້ອງເນາະ ເຮົາຮູ້. ມີພຽງແຕ່ຂໍ້ທີສີ່ເນາະ ທີ່ເຮົາບໍ່ສາມາດຮັບຮູ້ ຈຶ່ງເປັນຄຳຕອບ. ຕໍ່ມາໂຕນີ້ ກະລຸນາເລືອກຂໍ້ທີ່ມັນ 다른 다른 ມາຈາກ 다르다 다르다 ເນາະ ແຕກຕ່າງເນາະ ສິ່ງທີ່ແຕກຕ່າງຈາກເນື້ອໃນເນາະ ແຕກຕ່າງກັບເນື້ອໃນ. ຂໍ້ທີໜຶ່ງເວົ້າວ່າ 경복궁 세종로에 있습니다. 경복궁 ພະລາຊະວັງກຽງບົກເນາະ ພະລາຊະວັງກຽງບົກ ຢູ່ 세종로 세종로 ຢູ່ຖະໜົນເຊຈົງໂລເນາະ ຢູ່ 세종로. ເຮົາມາເບິ່ງບ່ອນນີ້ເນາະ 위치 ເນາະ ທີ່ຕັ້ງທີ່ຢູ່ກໍຄືຢູ່ 종로구 세종로. ດັ່ງນັ້ນຖືກຕ້ອງເນາະ ຂໍ້ນີ້ຖືກກັບເນື້ອໃນຈຶ່ງຜິດເນາະ ຖືກກັບເນື້ອໃນຈຶ່ງຜິດ ເພາະເຂົາໃຫ້ເຮົາເລືອກຂໍ້ທີ່ມັນຕ່າງເນາະ ຕ່າງຈາກເນື້ອໃນ. ຂໍ້ທີສອງເວົ້າວ່າ 려면 ເນາະ 려면 ຄືໄວຍາກອນ ຖ້າຢາກ ຂາໄປ ຖ້າຢາກໄປ 경복궁 ຕ້ອງຂີ່ 야 ແປວ່າຕ້ອງເນາະ 타 ແປວ່າຂີ່ ຕ້ອງຂີ່ 지하철 ເບີ ສາຍ 3 ເນາະ 3호선 ຕ້ອງຂີ່ 지하철 ເນາະ ສາຍ 3. ເຮົາມາສັງເກດບ່ອນນີ້ເນາະ 지하철 ສາຍ 3 경복궁역 ເນາະ ດັ່ງນັ້ນຖືກກັບເນື້ອໃນເນາະ ຈຶ່ງຜິດ. ຂໍ້ທີສາມເວົ້າວ່າ 경복궁역에서 ເນາະ ຈາກເນາະ 에서 ໃນທີ່ນີ້ແປວ່າຈາກ ຈາກສະຖານີເນາະ 역 ເນາະ 역 ຄືສະຖານີ ສະຖານີຂອງ ຄຽງບົກກຸງເນາະ, ຈາກສະຖານີຄຽງບົກກຸງ ກາຈີ ແປວ່າຮອດເນາະ, ໄປຮອດພະລາຊະວັງຄຽງບົກ. ຈາກສະຖານີຄຽງບົກກຸງ ໄປຮອດພະລາຊະວັງເນາະ ຄຽງບົກ. ເຂົາວ່າ ຄອນລິມນິດາ ຄອນລິມນິດາ ມາຈາກ ຄອນລີດາເນາະ, ຄອນລີດາ ຄອນລີໂຢ ແປວ່າໃຊ້ເວລາ. ໃຊ້ເວລາຢູ່ ໃຊ້ເວລາພໍຊື່ເນາະ ລົດເມ 5 ນາທີ. ເຂົ້າໃຈງ່າຍໆກໍຄືຈາກສະຖານີເນາະ ໄປພະລາຊະວັງ ໃຊ້ເວລາ 5 ນາທີເນາະ. ຈາກສະຖານີເນາະ ຈາກຢອກເນາະ ຢອກກໍຄືສະຖານີ ຈາກສະຖານີໄປພະລາຊະວັງ ໃຊ້ເວລາ 5 ນາທີເນາະ ດ້ວຍພໍຊື່ເນາະ ດ້ວຍລົດເມ. ແຕ່ເຮົາໄປສັງເກດເບິ່ງ ແຕ່ເຮົາໄປສັງເກດເບິ່ງບ່ອນນີ້ ເຂົາເວົ້າວ່າ ຄໍລໍເນາະ ຄໍລໍ ມາຈາກ ຄອດຕາ ຄໍລໍໂຢເນາະ ແປວ່າຍ່າງ ຍ່າງໄປ 5 ນາທີເນາະ 300 ແມັດ ຈາກຢອກເນາະ ຈາກສະຖານີໄປພະລາຊະວັງ. ດັ່ງນັ້ນຂໍ້ນີ້ຜິດເນາະ ຜິດຈາກເນື້ອໃນ. 5 ນາທີໃນທີ່ນີ້ກໍຄືຍ່າງໄປເນາະ ບໍ່ແມ່ນດ້ວຍລົດເມ. ຂໍ້ທີ 3 ວ່າ 5 ນາທີດ້ວຍລົດເມ, ແຕ່ວ່າເນື້ອໃນເວົ້າວ່າ 5 ນາທີດ້ວຍການຍ່າງໄປ ຈຶ່ງແຕກຕ່າງກັນເນາະ ຈຶ່ງບໍ່ກົງກັບເນື້ອໃນເນາະ ຕ່າງຈາກເນື້ອໃນ ຈຶ່ງເປັນຄຳຕອບຂອງຂໍ້ນີ້ເນາະ ຂໍ້ທີ 3. ແຕ່ເຮົາມາເຊັກເບິ່ງຂໍ້ທີ 4. ຂໍ້ທີ 4 ເວົ້າວ່າ ອືມຍອນເນາະ ອືມຍອນ ເມື່ອເຮົາເຫັນມາຍອນຄືໄວຍາກອນ ຖ້າ ອິດ ແປວ່າມີ ຖ້າມີ ຊິລມຸນ ຊິລມຸນກໍຄືຄຳຖາມເນາະ ຖ້າມີຄຳຖາມເນາະ ໃຫ້ຈອນຮວາເນາະ ໃຫ້ໂທຫາເບີໂຕນີ້ເນາະ ໂຕນີ້ເລີຍ ເບີໂທເນາະ ຄືກັນເລີຍເນາະ ຕົວເລກ ອັນແນຈອນຮວາກໍຄືເບີໂທ ຕິດຕໍ່ສອບຖາມເນາະ. ມີພຽງແຕ່ຂໍ້ທີ 3 ທີ່ແຕກຕ່າງຈາກເນື້ອໃນເນາະ ແລະ ເປັນຄຳຕອບ. ຕໍ່ມາໂຕນີ້ເຂົາເວົ້າວ່າ 다음은 한국어 교육 과정 안내입니다. ເຮົາມາສັງເກດບ່ອນນີ້ເນາະ 다른ເນາະ 다른 내용과 다른 ກໍຄືແຕກຕ່າງກັບເນື້ອໃນເນາະ 다른 다르다 ແຕກຕ່າງເນາະ 내용 ເນື້ອໃນ. ເຂົາໃຫ້ເຮົາເລືອກຂໍ້ທີ່ມັນແຕກຕ່າງກັບເນື້ອໃນ. ເວລາອ່ານຄຳຖາມເນາະ ບໍ່ຈຳເປັນໄປໂຟກັສໝົດທຸກໂຕ ບໍ່ຈຳເປັນໄປແປໝົດທຸກໂຕກໍໄດ້ເນາະ. ສັງເກດບ່ອນຈຸດປະສົງເນາະ ຈຸດປະສົງທີ່ເຂົາຖາມເນາະ ເຂົາຕ້ອງການຫຍັງຈາກເຮົາ. ເຂົາໃຫ້ເຮົາເລືອກຂໍ້ທີ່ມັນຕ່າງຈາກເນື້ອໃນ. ຕົວເລືອກທີໜຶ່ງ ເຂົາເວົ້າວ່າ 수업료는 내지 않 ຈີອັນ ແປວ່າບໍ່ເນາະ 내 ແປວ່າຈ່າຍ ບໍ່ຈ່າຍ 수업료 수업 ກໍຄືການຮຽນເນາະ ການຮ່ຳຮຽນ 료 료 ຄືຄ່າ ດັ່ງນັ້ນລວມເຂົ້າກັນຈຶ່ງເປັນຄ່າຮຽນ ບໍ່ຈ່າຍຄ່າຮຽນ. ເຮົາມາສັງເກດບ່ອນໃດ? ມາສັງເກດບ່ອນເທິງສຸດພີ້ເລີຍ. ເຂົາວ່າ 무료 한국어 교실 교실 ຫ້ອງຮຽນເນາະ ພາສາເກົາຫຼີ 무료 ແປວ່າຟຣີ ຮຽນຟຣີ ດັ່ງນັ້ນບໍ່ຈ່າຍຄ່າຮຽນເນາະ ບໍ່ຈ່າຍຄ່າຮຽນ. ຂໍ້ນີ້ຈຶ່ງກົງກັບເນື້ອໃນເນາະ ກົງກັບເນື້ອໃນ ຈຶ່ງຜິດ. ຂໍ້ທີສອງເວົ້າວ່າ 없 없 ແປວ່າ 평일 ເນາະ 평일 ກໍຄືມື້ລັດຖະການເນາະ ມື້ລັດຖະການ ຈັນຫາສຸກເນາະ 평일. ສ່ວນ 주말 ເນາະ 주말에 ເນາະ 주말 ຄືທ້າຍອາທິດ ກໍຄືເສົາອາທິດ. 평일 ຄືຈັນຫາສຸກ 주말 ຄືເສົາອາທິດ. ບໍ່ມີຮຽນເນາະ 수업 ບໍ່ຂຶ້ນຫ້ອງເນາະ ບໍ່ມີຮຽນ. ເຮົາມາເບິ່ງບ່ອນນີ້ ເຂົາມີຮຽນແຕ່ວັນ 일요일 ແລ້ວກໍ 토요일 ເນາະ ເຂົາຮຽນແຕ່ 주말. ດັ່ງນັ້ນຂໍ້ນີ້ອະທິບາຍຖືກຕ້ອງເນາະ ຖືກຕ້ອງກັບເນື້ອໃນເນາະ ຈັນຫາສຸກບໍ່ມີຮຽນ ມື້ປົກກະຕິເນາະ ບໍ່ມີຮຽນ. ຂໍ້ທີສາມເວົ້າວ່າ 시작 ເນາະ 시작 ແປວ່າເລີ່ມ ເລີ່ມຕົ້ນເນາະ ເລີ່ມ 수업 ເລີ່ມຮຽນ ເລີ່ມຮຽນຕັ້ງແຕ່ເນາະ 부터 ຄືຕັ້ງແຕ່ ເລີ່ມຮຽນຕັ້ງແຕ່ເດືອນ 5. ເຮົາມາສັງເກດບ່ອນໃດ? ມາສັງເກດບ່ອນເຂົາເປີດເທີມເນາະ ແຄກັງເນາະ ແຄກັງແປວ່າເປີດເທີມ. ເຂົາເປີດເທີມວັນທີ 1 ເດືອນ 9 ແຕ່ຂໍ້ທີ 3 ບອກວ່າເຂົາເລີ່ມຮຽນເດືອນ 5 ດັ່ງນັ້ນຂໍ້ນີ້ຜິດເນາະ ແຕກຕ່າງຈາກເນື້ອໃນເນາະ ຜິດຈາກເນື້ອໃນ ຈຶ່ງເປັນຄຳຕອບ. ຂໍ້ທີ 4 ເວົ້າວ່າ ຊູອອບບໍ່ສາມາດຊິນຊ່ອງ ຊິນຊ່ອງຄືການສະໝັກເນາະ ຄືການລົງທະບຽນ ການສະໝັກລົງທະບຽນ ບໍ່ສາມາດລົງທະບຽນດ້ວຍການຈອນຫົວເນາະ ດ້ວຍການໂທ. ເຮົາໄປສັງເກດບ່ອນໃດ? ໄປສັງເກດບ່ອນການສະໝັກເນາະ ຊິນຊ່ອງເນາະ ກໍຄືການສະໝັກ. ເຂົາວ່າໃດ? ເຂົາເວົ້າວ່າ ຊິກຈອບ ຊິກຈອບດ້ວຍຕົວເອງເນາະ ຄຳນີ້ສຳຄັນເລີຍເນາະ ຊິກຈອບ. ພັງໝຸນຄືການຢ້ຽມຢາມເນາະ ຊິນຊ່ອງກໍຄືລົງທະບຽນ. ເຮົາຕ້ອງໄປຢ້ຽມຢາມດ້ວຍຕົວເອງ ກໍຄືເຮົາຕ້ອງໄດ້ໄປເນາະ. ເຊັນທໍກໍຄືເຊັນເຕີ ເຊັນເຕີກໍຄືສູນ. ເຮົາຕ້ອງໄປສູນດ້ວຍຕົວເອງ ຕ້ອງໄປສະໝັກຢູ່ສູນດ້ວຍຕົວເອງເນາະ. ດັ່ງນັ້ນຂໍ້ນີ້ຖືກຕ້ອງກັບເນື້ອໃນເນາະ ເຮົາບໍ່ສາມາດສະໝັກດ້ວຍການໂທ ເຮົາຕ້ອງໄປສະໝັກຢູ່ສູນດ້ວຍຕົວເອງເນາະ. ຊິກຈອບ ຊິກຈອບພັງໝຸນຊິນຊ່ອງ. ຄຳຕອບເປັນຂໍ້ທີ 3 ເນາະ ແຕກຕ່າງຈາກເນື້ອໃນ. ຕໍ່ມາຂໍ້ນີ້ ຄຳຖາມເຂົາເວົ້າວ່າ ທາອຶມ ມູອອດ ທາອຶມເນາະ ຕໍ່ໄປນີ້ ມູອອດແມ່ນຫຍັງ? ນາທາແນນ ມາຈາກນາທາແນເນາະ ນາທາແນ ແປວ່າສະແດງເນາະ ການສະແດງ ສະແດງເຖິງຫຍັງເນາະ? ສະແດງເຖິງຫຍັງ? ຮູບພາບເຫຼົ່ານີ້ເນາະ ຈາກໂຕນີ້ເນາະ ມັນດຶນເນາະ ຈາກຍັງຍອມຈັງເອີເນາະ ມັນດຶນ ຈາກໂຕນີ້ໄປເປັນໂຕນີ້ ຈາກໂຕນີ້ມາເປັນໂຕນີ້ ສິ່ງເຫຼົ່ານີ້ເນາະ ແລ້ວກໍສຸດທ້າຍໄດ້ຮູບຮ່າງໂຕນີ້ ສຳເລັດເນາະ ວັນຊອງເນາະ. ເຂົາເອີ້ນວ່າໃດເນາະ ມັນສະແດງວ່າໃດເນາະ? ຂໍ້ທີ 1 ເວົ້າວ່າ ພັງບອບເນາະ ວິທີເນາະ ວິທີສາຍົງນຳໃຊ້ຊັອດກະລັກ ວິທີນຳໃຊ້ຊັອດກະລັກເນາະ ໄມ້ທູ ວິທີນຳໃຊ້ໄມ້ທູບໍ່ນີ້? ຂໍ້ທີ 2 ວິທີເຮັດພີບິມກຸກຊູ ພີບິມກຸກຊູ. ເຮົາສັງເກດເບິ່ງເນາະ ມັນມີກຸກຊູ ກຸກຊູ ແມ່ນບໍ່? ມັນໝາຍເຖິງເສັ້ນເນາະ ກຸກຊູ. ແລ້ວຂໍ້ທີ 3 ບອກວ່າວິທີຊັດ ຊັດຕະເນາະ ການຊອກ ຊິກຕັງ ຮ້ານອາຫານ ມາຊິດແຊບເນາະ ຊອກ ວິທີຊອກອາຫານ ວິທີຊອກຮ້ານອາຫານທີ່ແຊບ. ຂໍ້ທີ 4 ວິທີເລືອກເສັ້ນເນາະ ຄຸກຊູຄືເສັ້ນເນາະ ເສັ້ນທີ່ດີ ຊົດທະເນາະ ວິທີເລືອກເສັ້ນທີ່ດີ. ຄຳຕອບຈຶ່ງເປັນຂໍ້ທີ 2 ເນາະ ວິທີເຮັດພີບິມກຸກຊູ. ຕໍ່ມາຂໍ້ນີ້ ອີບອນດາເຣ ເດືອນນີ້ ອັນຈອນຄຽວຍຸກ ອັນຈອນຄຽວຍຸກ ແປວ່າ ຄຽວຍຸກຄືການຝຶກອົບຮົມເນາະ ການສຶກສາຝຶກອົບຮົມ ອັນຈອນຄວາມປອດໄພເນາະ ລວມເຂົ້າກັນຈຶ່ງເປັນການຝຶກອົບຮົມຄວາມປອດໄພເນາະ. ພັດ ແປວ່າໄດ້ຮັບ ຊິກວອນ ຄືພະນັກງານ ພະນັກງານເນາະ ທີ່ໄດ້ຮັບການຝຶກອົບຮົມຄວາມປອດໄພໃນເດືອນນີ້ເນາະ ອີບອນດັນເນາະ ຕ້ອງເນາະ ຢາ ແປວ່າຕ້ອງ ໄປ ອໍດີເນາະ ຕ້ອງໄປໃສ ຕ້ອງໄປໃສ. ພະນັກງານທີ່ໄດ້ຮັບການຝຶກອົບຮົມຄວາມປອດໄພໃນເດືອນນີ້ເນາະ ຕ້ອງໄປໃສ. ເຮົາມາສັງເກດເບິ່ງເດືອນນີ້ ເຂົາເວົ້າວ່າເນາະ ອີບອນດັລເນາະ ອີບອນດັລ ເດືອນນີ້ເນາະ ອັນຈອນຄຽວຍຸກ ຊັງໂຊເນາະ ສະຖານທີ່ ສະຖານທີ່ຝຶກອົບຮົມຄວາມປອດໄພເນາະ ພາກຸ ພາກຸຍເນາະ ໃນທີ່ນີ້ເນາະ ພາກຸຍອອດຕະ ກໍລັກສະນະແບບພາກຸດະ ມີການປ່ຽນແປງເນາະ. ຄຳທີ່ເຮົາຄຸ້ນຄືພາໂກດາແມ່ນບໍ່? ແຕ່ວ່າໂຕນີ້ຄືໄດ້ປ່ຽນແປງເນາະ ພາກີອອດຊຶມນີດາ ມີການປ່ຽນເນາະ ຈາກເມື່ອກ່ອນເນາະ ຈອນ ແປວ່າກ່ອນ ກ່ອນການປ່ຽນແປງເນາະ ພຽນກຽງເນາະ ກ່ອນການປ່ຽນ ກ່ອນການປ່ຽນແມ່ນເຂົາເວົ້າວ່າ ຊິຮຽນຢູ່ຊັ້ນໜຶ່ງເນາະ ອິນຊຶງຄອມພິວເຕີຊິ ຫ້ອງຄອມພິວເຕີຢູ່ຊັ້ນໜຶ່ງ ແຕ່ບັດນີ້ເຂົາປ່ຽນເນາະ ຮູ ຮູຄືຫຼັງເນາະ ຫຼັງການປ່ຽນແປງ ເຂົາປ່ຽນໄປຢູ່ຊັ້ນສີ່ຂອງໂຊກັງດັງ. ດັ່ງນັ້ນເຮົາຕ້ອງໄປໃສ? ເຮົາກໍຕ້ອງໄປໂຊກັງດັງເນາະ ເຮົາຕ້ອງໄປຂໍ້ທີສອງນີ້ ຄົນທີ່ໄດ້ຮັບການຝຶກອົບຮົມຄວາມປອດໄພໃນເດືອນນີ້ເນາະ ຕ້ອງໄປໃສເນາະ? ເດືອນນີ້ມີການປ່ຽນບ່ອນຮຽນເນາະ ບ່ອນຝຶກອົບຮົມ. ກ່ອນປ່ຽນເຂົາວ່າຢູ່ຊັ້ນໜຶ່ງຫ້ອງຄອມພິວເຕີ ແຕ່ວ່າຫຼັງປ່ຽນເຂົາມາປ່ຽນເປັນຊັ້ນສີ່ເນາະ ຂອງໂຊກັງດັງ. ຕໍ່ມາຂໍ້ນີ້ ກະລຸນາເລືອກສິ່ງທີ່ມັນ ມັດຈີອັນເນາະ ມັດຈີອັນ ແປວ່າບໍ່ຖືກ. ຖ້າມັດລາລາຖືກເນາະ ມັດຈີອັນບໍ່ຖືກ. ຂໍ້ໃດບໍ່ຖືກກັບເນື້ອໃນເນາະ? ຂໍ້ໃດບໍ່ຖືກກັບເນື້ອໃນ? ຂໍ້ທີໜຶ່ງເວົ້າວ່າ ກຳລັງເນາະ ໂກອິດຄືກຳລັງ ຄູຫາແປວ່າຊອກເນາະ ຊອກ ຫຼືວ່າປະກາດຫາເນາະ ຫັນມະຍອງຄົນໜຶ່ງ ນຳຈາເນາະ ຊອກຜູ້ຊາຍຄົນໜຶ່ງ 20 ປີເນາະ ອາຍຸ 20 ປີ ກຳລັງຊອກຜູ້ຊາຍຄົນໜຶ່ງ ອາຍຸ 20 ປີ. ເຮົາມາເບິ່ງ ບໍ່ມີເນາະ ບໍ່ມີ ເຂົາບໍ່ໄດ້ລະບຸແມ່ນບໍ່? ເຂົາບໍ່ໄດ້ລະບຸ. ດັ່ງນັ້ນຂໍ້ນີ້ບໍ່ມີຢູ່ໃນເນື້ອໃນເນາະ ບໍ່ມີຢູ່ໃນເນື້ອໃນ ບໍ່ຖືກກັບເນື້ອໃນ. ຄິດວ່າຂໍ້ທີໜຶ່ງເປັນຄຳຕອບ ແຕ່ເຮົາໄປເຊັກເບິ່ງຂໍ້ສອງ ສາມ ສີ່. ຂໍ້ທີສອງເວົ້າວ່າ ອິລຮານຶນເນາະ ວຽກ ຊິກັນ ເວລາ ວຽກ ເວລາເນາະ ເວລາ ແລ້ວກະເງິນເດືອນ ວອລກຶບເນາະ ເງິນເດືອນ ເວລາກັບເງິນເດືອນຂອງວຽກເນາະ ອາຈິກ ຍັງ ອັລຊູອອບເນາະ ບໍ່ສາມາດຮູ້ ຍັງບໍ່ທັນຮູ້ເທື່ອ ກ່ຽວກັບເວລາ ແລ້ວກະເງິນເດືອນເນາະ ຍັງບໍ່ທັນຮູ້ເທື່ອ. ເຮົາມາສັງເກດບ່ອນໃດ? ມາສັງເກດບ່ອນນີ້ເນາະ ຂຶ້ນມູຊິກັນເນາະ ເວລາເຮັດວຽກ ແລ້ວກະກຶບຍໍ ສັງດຳ ຮູ ກຽນຈອງເນາະ ສັງດຳ ຮູ ກຽນຈອງ ກໍຄື ຫຼັງຈາກນັ້ນແລ້ວຈຶ່ງຊິມີການ ຈຶ່ງຊິໃຫ້ຂໍ້ມູນຕາມຫຼັງເນາະ ຮູແປວ່າຫຼັງ ແລ້ວຈຶ່ງຊິບອກຕາມຫຼັງເນາະ ຈຶ່ງປຶກສາກັນຕາມຫຼັງເນາະ. ສັງດຳຄືການປຶກສາເນາະ ລົມກັນເນາະ ລົມກັນ ຫຼັງຈາກສະໝັກແລ້ວເນາະ ລົມກັນເນາະ ຊິເອົາເທົ່າໃດເນາະ ເງິນເດືອນເນາະ ຄວາມໝາຍລັກສະນະແບບນັ້ນ. ດັ່ງນັ້ນຂໍ້ນີ້ກົງກັບເນື້ອໃນເນາະ ກົງກັບເນື້ອໃນຈຶ່ງຜິດເນາະ. ຄຳຖາມເຂົາເອົາຊອກຂໍ້ທີ່ມັນບໍ່ຖືກກັບເນື້ອໃນເນາະ ບໍ່ກົງກັບເນື້ອໃນ. ຂໍ້ທີສາມເວົ້າວ່າ ຍົງຈົບ ກິສຸລິ ອອບ ເນີນ ສາດຳ ໂດ ສາດຳ ຄົນເນາະ ຄົນທີ່ ອອບ ອອບ ບໍ່ມີ ຄົນທີ່ບໍ່ມີ ກິສຸລ ປະສົບການເນາະ ປະສົບການ ຍົງຈົບ ກໍຄືການຈອດເຊື່ອມເນາະ ການຈອດ ການເຊື່ອມ. ຄົນທີ່ບໍ່ມີປະສົບການການຈອດກໍສາມາດ ອິລຮາດະ ສາມາດເຮັດວຽກໄດ້. ຄົນບໍ່ມີປະສົບການເນາະ ກໍສາມາດເຮັດວຽກໄດ້. ເຮົາມາສັງເກດບ່ອນແຖວທຳອິດເລີຍ ເຂົາວ່າ ໂຊໂບ ຄາໜຶ່ງ ຄາໜຶ່ງຄືເປັນໄປໄດ້ເນາະ. ໂຊໂບ ໂຊໂບກໍຄືພື້ນຖານເນາະ ບໍ່ມີປະສົບການກໍເຮັດໄດ້ເນາະ ບໍ່ມີປະສົບການກໍເຮັດໄດ້. ດັ່ງນັ້ນຂໍ້ນີ້ກົງກັບເນື້ອໃນເນາະ ຈຶ່ງຜິດ. ຂໍ້ທີສີ່ເວົ້າວ່າ ເຮຊາ ອີຣຶມເນາະ ອີຣຶມ ຊື່ ຊື່ຂອງບໍລິສັດແມ່ນ ຊຶງຈິນ ກຶມສົກ ແລ້ວກະຢູ່ທີ່ເມືອງຊິຮຶງຊິ. ເຮົາມາສັງເກດບ່ອນໃດ? ມາສັງເກດບ່ອນນີ້ເນາະ ຊິຮຶງຊິ. ສີຫຶງສີ ຢູ່ເມືອງສີຫຶງສີ. ແລ້ວກະ ຊຶ່ງຈິນກຶມສົກເນາະ ອັນທີ່ຢູ່ໃນວົງໂຕນີ້ນີ້ເນາະ ຄືຊື່ຂອງບໍລິສັດ. ດັ່ງນັ້ນ ຂໍ້ນີ້ກົງກັບເນື້ອໃນເນາະ ຈຶ່ງຜິດ. ມີພຽງແຕ່ຂໍ້ທີ 1 ເນາະ ທີ່ບໍ່ກົງກັບເນື້ອໃນ ແລະ ເປັນຄຳຕອບຂອງຂໍ້ນີ້ເນາະ ຂໍ້ທີ 1. ຕໍ່ມາຂໍ້ນີ້ ເຂົາບອກວ່າ ແມ່ນຫຍັງເນາະ ທີ່ມັນແຕກຕ່າງເນາະ 내용과 다른ເນາະ ແຕກຕ່າງຈາກເນື້ອໃນເນາະ ແຕກຕ່າງ 다르다 ແຕກຕ່າງ ຂໍ້ໃດຕ່າງຈາກເນື້ອໃນ? ຂໍ້ທີ 1 ເວົ້າວ່າ 일주일ເນາະ 일주일 ກໍຄືໜຶ່ງອາທິດ 일 ກໍຄືໜຶ່ງ ບໍ່ 주일 ອາທິດ ໜຶ່ງອາທິດ. 일합니다 일하다ເນາະ ເຮັດວຽກ ເຮັດວຽກຫົກມື້ ໜຶ່ງອາທິດເຮັດວຽກຫົກມື້. ເຮົາມາສັງເກດບ່ອນໃດ? ມາສັງເກດບ່ອນນີ້ 근무요일ເນາະ ມື້ເຮັດວຽກກໍຄື 월요일 ໄປຫາ 토요일 월요일 월요일 ກໍຄືວັນຈັນເນາະ ວັນຈັນໄປຫາ 토요일 ກໍຄືວັນເສົາ ວັນຈັນຫາວັນເສົາ ສະແດງວ່າເຮັດຫົກມື້. ຂໍ້ນີ້ກົງກັບເນື້ອໃນຈຶ່ງຜິດ. ຂໍ້ທີສອງ 하루 하루 ກໍຄືມື້ໜຶ່ງເນາະ 하루 ກໍຄືມື້ໜຶ່ງ ມື້ໜຶ່ງນີ້ເຮັດວຽກເນາະ 일합니다 11 ຊົ່ວໂມງ. ມື້ໜຶ່ງເຮັດວຽກ 11 ຊົ່ວໂມງ. ເຮົາມາສັງເກດບ່ອນນີ້ 근무시간ເນາະ ໂມງເຮັດວຽກກໍຄື 3 ໂມງແລງຈົນຮອດ 11 ໂມງ 3 ໂມງຮອດ 11 ໂມງ ລົບກັນເລີຍ ສະແດງວ່າ 8 ບວກເທົ່າໃດ? 3 ບວກ 8 ເປັນ 11 ແມ່ນບໍ່? ເຮັດວຽກ 8 ຊົ່ວໂມງ. ດັ່ງນັ້ນ ຂໍ້ທີສອງເນາະ ຂໍ້ທີສອງຜິດຈາກເນື້ອໃນເນາະ ຄິດວ່າມັນເປັນຄຳຕອບ ເຮັດວຽກ 8 ຊົ່ວໂມງ ບໍ່ແມ່ນ 11 ຊົ່ວໂມງເນາະ. ໄປເຊັກເບິ່ງສອງຂໍ້ສຸດທ້າຍ. ຂໍ້ທີສາມເວົ້າວ່າ 남자 직원ເນາະ 직원 ພະນັກງານຊາຍເນາະ 구합니다 ມາຈາກ 구하다 ເມື່ອກີ້ເນາະ ເຮົາເຫັນເນາະ ຂໍ້ກ່ອນໜ້ານີ້ 구하다 ເປັນການຊອກຫາ ເປັນການປະກາດຫາເນາະ ສອງຄົນ ປະກາດຫາເນາະ ຫຼືວ່າຊອກຫາພະນັກງານຊາຍສອງຄົນ ຢາກໄດ້ພະນັກງານຊາຍສອງຄົນເນາະ ເປັນການປະກາດຮັບສະໝັກພະນັກງານເນາະ ຢາກໄດ້ພະນັກງານສອງຄົນ. ເຮົາມາສັງເກດບ່ອນໂຕນີ້ເນາະ 모집인원 ສອງຄົນເນາະ 두명 ດັ່ງນັ້ນ ສອງຄົນເນາະ 두명 ຖືກຕ້ອງເນາະ ຖືກກັບເນື້ອໃນຈຶ່ງຜິດ. ຂໍ້ທີສີ່ 1시간 1 ຊົ່ວໂມງ 4,500원 4,000 ກໍຄື 4,000 500 ກໍຄື 500 4,500 ວອນ ພັດ ແປວ່າໄດ້ຮັບ 1 ຊົ່ວໂມງໄດ້ຮັບ 4,500. ເຮົາມາສັງເກດບ່ອນນີ້ 급여 ເງິນເດືອນເນາະ ສຳລັບຄ່າເນາະ ຄ່າຈ້າງເນາະ 시간당 시간ເນາະ ຊົ່ວໂມງ ຕໍ່ຊົ່ວໂມງເນາະ 4,500 ວອນຕໍ່ຊົ່ວໂມງ. ຂໍ້ນີ້ກໍກົງກັບເນື້ອໃນເນາະ ຈຶ່ງເປັນຄຳຕອບທີ່ຜິດ. ມີພຽງແຕ່ຂໍ້ທີສອງເນາະ ທີ່ແຕກຕ່າງຈາກເນື້ອໃນເນາະ ແລະ ເປັນຄຳຕອບຂອງຂໍ້ນີ້. ຕໍ່ມາຂໍ້ນີ້ເຂົາເວົ້າວ່າ 다음 광고ເນາະ ໂຄສະນາເນາະ 광고 ໂຄສະນາຕໍ່ໄປນີ້ ກຳລັງເນາະ 고 있 ກຳລັງສະແດງເຖິງຫຍັງເນາະ 나타내 ເປັນການສະແດງ ສະແດງເຖິງຫຍັງເນາະ ບົ່ງບອກເຖິງຫຍັງ ໂຄສະນາໂຕນີ້. ມາເບິ່ງ ມັນມີຮູບຖ້ວຍ ບ່ວງເນາະ ໄມ້ຖູ ແລ້ວມີເງິນເນາະ ຢູ່ຂ້າງໃນ ແລ້ວເຂົາຂຽນວ່າ 돈이라면 돈 ກໍຄືເງິນເນາະ 이라 ມາຈາກ 이에요 ເນາະ 입니다 ໄວຍາກອນແມ່ນ 면 ແປວ່າຖ້າ ຖ້າແມ່ນເງິນເນາະ 돈이라면 ເນາະ ຖ້າແມ່ນເງິນ 남기다 ເປັນການຖິ້ມເນາະ ເປັນການປ່ອຍໃຫ້ເຫຼືອເນາະ ປ່ອຍປະໃຫ້ເຫຼືອ ຖິ້ມ ປ່ອຍຖິ້ມເນາະ ຫຼືວ່າປ່ອຍໃຫ້ເຫຼືອ ປະໃຫ້ເຫຼືອ ແປໄດ້ໃຫ້ມ່ວນ ປະໃຫ້ ປະໃຫ້ເຫຼືອບໍ່ເນາະ ເປັນຄຳຖາມ. ຖ້າມັນແມ່ນເງິນເນາະ ເຈົ້າຊິຖິ້ມໃຫ້ມັນເຫຼືອບໍ່? ຊິປ່ອຍມັນເຫຼືອບໍ່? 음식도ເນາະ ເຂົາຍັງຂຽນນ້ອຍໆຢູ່ນີ້ເນາະ ຊູເບິ່ງເນາະ 음식도 ອາຫານກໍ 결국 돈입니다. ອາຫານກໍຄືເງິນເນາະ. ຄວາມໝາຍຂອງເຂົາເຈົ້າກໍຄື ເວລາກິນເນາະ ເວລາກິນເນາະ ອາຫານມັນກໍຄືເງິນ ຢ່າປ່ອຍອາຫານໃຫ້ມັນເຫຼືອເນາະ ຕ້ອງກິນໃຫ້ມັນໝົດເນາະ. ຄວາມໝາຍຂອງໂຄສະນາໂຕນີ້ ກິນໃຫ້ໝົດ ຢ່າປ່ອຍໃຫ້ເຫຼືອເນາະ ອາຫານກໍຄືເງິນເນາະ ຖິ້ມອາຫານກໍສ່ຳກັບວ່າຖິ້ມເງິນເນາະ ຄວາມໝາຍຂອງໂຄສະນາໂຕນີ້. ດັ່ງນັ້ນເຮົາຮູ້ຄວາມໝາຍມັນແລ້ວເນາະ ເຮົາມາເບິ່ງຕົວເລືອກທີໜຶ່ງເວົ້າວ່າ ກະລຸນາ 십시오 ກະລຸນາໃຊ້ เนาະ 쓰다ເນາະ ໃຊ້ 돈 ເງິນ ກະລຸນາໃຊ້ເງິນ 아껴 아껴 ມາຈາກ 아끼다 아끼다 ທີ່ແປວ່າປະຢັດເນາະ ໃຊ້ເງິນປະຢັດ ໃຊ້ເງິນໃຫ້ມັນປະຢັດ ບໍ່ແມ່ນເນາະ. ຂໍ້ທີສອງເວົ້າວ່າ 지 마십시오ເນາະ 지 마십시오 ກໍຄື 지 마세요ເນາະ ອັນດຽວກັນ ໄວຍາກອນເນາະ 지 마세요 지 마십시오 ອັນດຽວກັນ ໄວຍາກອນ ຢ່າ 남기 남기 ກໍຄືການຖິ້ມເນາະ ປະໃຫ້ເຫຼືອ 음식 ອາຫານ ຢ່າປະອາຫານໃຫ້ເຫຼືອຖິ້ມເນາະ ຢ່າປະອາຫານໃຫ້ເຫຼືອ. ດັ່ງນັ້ນຂໍ້ທີສອງຖືກຕ້ອງເນາະ ຂໍ້ທີສອງຖືກຕ້ອງ. ຂໍ້ທີສາມເວົ້າວ່າ 지 마십시오ເນາະ ຢ່າ 넣다 넣어요ເນາະ ຢ່າເອົາເງິນເນາະ 돈 ເງິນ ຢ່າເອົາເງິນໃສ່ເນາະ 넣다 ແປວ່າໃສ່ 그릇 ໃສ່ຖ້ວຍ ຢ່າເອົາເງິນໃສ່ຖ້ວຍ ບໍ່ແມ່ນເນາະ. ເຂົາປຽບທຽບຊື່ໆເນາະ ປຽບທຽບວ່າ ອາຫານກໍຄືເງິນເນາະ ເງິນທີ່ຢູ່ໃນຖ້ວຍຫັ້ນກໍປຽບດັ່ງອາຫານນັ້ນເນາະ ເຂົາປຽບທຽບ. ຂໍ້ທີສີ່ເວົ້າວ່າ 사용하십시오 ກະລຸນາໃຊ້ 수저 수저 ກໍຄືຊຸດບ່ວງໄມ້ທູ່ເນາະ ທັງ 숟가락 ແລ້ວກໍ 젓가락 ເນາະ ລວມເຂົ້າກັນເນາະ ເປັນ 수저 ເນາະ ບ່ວງໄມ້ທູ່ ໃຊ້ບ່ວງໄມ້ທູ່ໃຫ້ມັນ 바르게 ໃຫ້ມັນຖືກຕ້ອງ ກະລຸນາໃຊ້ໃຫ້ມັນຖືກຕ້ອງເນາະ ບໍ່ແມ່ນ. ຄຳຕອບຈຶ່ງເປັນຂໍ້ທີສອງເນາະ ຢ່າຖິ້ມອາຫານເນາະ ຢ່າປ່ອຍອາຫານໃຫ້ເຫຼືອເນາະ 남기다 ເປັນການປ່ອຍປະໃຫ້ເຫຼືອ ຖິ້ມໃຫ້ເຫຼືອ. ຕໍ່ມາຂໍ້ນີ້ ຄຳຖາມລັກສະນະດຽວກັນກັບຂໍ້ເມື່ອກີ້ເລີຍ. 다음 광고ເນາະ ໂຄສະນາຕໍ່ໄປນີ້ ກຳລັງອະທິບາຍ ກຳລັງສະແດງເນາະ ສະແດງເຖິງຫຍັງ? ໂຄສະນາໂຕນີ້ສະແດງເຖິງຫຍັງ? ເຮົາມາສັງເກດເບິ່ງຄຳສັບ ເຂົາເວົ້າວ່າ 쓰레기는 쓰레기 ຂີ້ເຫຍື້ອເນາະ 죽지 않 죽다 ແປວ່າຕາຍເນາະ 지 않 ແປວ່າບໍ່ ຊູມາເບິ່ງເນາະ 지 않 ແປວ່າບໍ່ 재활용된 재활용된ເນາະ 재활용 ແປວ່າ ຣີໄຊເຄິນເນາະ ການຣີໄຊເຄິນ ຣີໄຊເຄິນກໍຄືການໄປແປຮູບໄດ້ເນາະ ໄດ້. ຄວາມໝາຍກໍຄື ຂີ້ເຫຍື້ອເນາະ ບໍ່ເຄີຍຕາຍເນາະ ຂີ້ເຫຍື້ອບໍ່ມີວັນຕາຍ ເຮົາສາມາດມາຣີໄຊເຄິນໄດ້. ດັ່ງນັ້ນໂຄສະນາໂຕນີ້ກໍຄື ເຂົາຢາກໃຫ້ແນວໃດ ຂີ້ເຫຍື້ອເນາະ ເຮົາສາມາດກັບມາໃຊ້ງານໃໝ່ໄດ້ເນາະ ເຮົາເຂົ້າໃຈແບບນັ້ນແລ້ວ. ບັດນີ້ເຮົາມາເບິ່ງຕົວເລືອກ ຂໍ້ທີໜຶ່ງເວົ້າວ່າ ການຣີໄຊເຄິນເນາະ 재활용 ກໍຄືຣີໄຊເຄິນ 쓰레기 ຂີ້ເຫຍື້ອ ຄິດວ່າຄຳຕອບເປັນຂໍ້ນີ້ ແຕ່ເຮົາມາເຊັກເບິ່ງ ສອງ ສາມ ສີ່ ຕົວເລືອກທີສອງເນາະ ເວົ້າວ່າ 쓰지 맙시다 지 맙시다 지 마세요ເນາະ ຫ້າມ ຫຼືວ່າຢ່າເນາະ ຫ້າມໃຊ້ເນາະ 쓰다 ຫ້າມໃຊ້ 일회용품 ຫ້າມໃຊ້ເທື່ອໜຶ່ງແລ້ວຖິ້ມເນາະ. 일 ກໍຄືໜຶ່ງ, 회 ກໍຄືຄັ້ງເນາະ, 용 ກໍຄືການນຳໃຊ້, 품 ກໍຄືສິ່ງຂອງເນາະ. ຫ້າມໃຊ້ຄັ້ງໜຶ່ງແລ້ວຖິ້ມ. ຫ້າມໃຊ້ເທື່ອໜຶ່ງແລ້ວຖິ້ມ. ຂໍ້ທີສາມ 떠들지 맙시다. 지 맙시다, 지 마세요. ຫ້າມ. 떠들 ກໍຄືນັນເນາະ ຫຼືວ່າວົນແຊວເນາະ. ຫ້າມວົນແຊວ, ຫ້າມເນືອງນັນຢູ່ 작업장 ກໍຄືບ່ອນເຮັດວຽກ ທີ່ທຳງານ. ຂໍ້ທີສີ່ 지 맙시다. ຢ່າເນາະ, ຫ້າມເນາະ, ຫ້າມ 버리 ຫ້າມຖິ້ມ 쓰레기 ຂີ້ເຫຍື້ອ, ຫ້າມຖິ້ມຂີ້ເຫຍື້ອຢູ່ 야구장 ເນາະ. 야구장 ກໍຄືສະໜາມເບສບອລ. ເດີ່ນເບສບອລ, ສະໜາມເບສບອລ. ບໍ່ກ່ຽວກັບການຖິ້ມຂີ້ເຫຍື້ອ, ບໍ່ກ່ຽວກັບການວົນແຊວເນາະ.